ໃນວັນທີ 20 ພະຈິກ 2025 ທີ່ນະຄອນຫຼວງວຽງຈັນ, ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ເປັນເຈົ້າພາບໃນການຈັດຝຶກອົບຮົມມາດຕະຖານການທ່ອງທ່ຽວອະນຸລັກອາຊຽນ ເພື່ອເປັນການສ້າງຄວາມເຂັ້ມແຂງໃຫ້ແກ່ບຸກຄະລາກອນຄູຝຶກຕົ້ນແບບຂອງບັນດາປະເທດສະມາຊິກອາຊຽນ. ໂດຍການເປັນປະທານຂອງທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ດຣ. ອາຣາດິນ ດີ ຮິວໂຮ ກຳມະການຜູ້ຈັດການຝ່າຍອອກແບບ ແລະ ປະຕິບັດການນະໂຍບາຍສະຖາບັນວິໄຈເສດຖະກິດອາຊຽນ ແລະ ອາຊີຕາເວັນອອກ, ທ່ານ ມາຊາຮຸ ທາຍາມາ ປະທານເຄືອຂ່າຍການທ່ອງທ່ຽວທາງນິເວດອາຊຽນ ພ້ອມດ້ວຍບັນດາປະເທດສະມາຊິກອາຊຽນ ແລະ ຄູຝຶກເຂົ້າຮ່ວມ. ສຳລັບການຝຶກອົບຮົມໃນຄັ້ງນີ້ແມ່ນໄດ້ແບ່ງອອກເປັນສອງຕອນຄື ການຝຶກອົບຮົມທາງອອນລາຍ ເພື່ອທຳຄວາມເຂົ້າໃຈກ່ອນລ່ວງໜ້າ ກ່ຽວກັບອົງປະກອບ ແລະ ເງື່ອນໄຂມາດຕະຖານຂອງການທ່ອງທ່ຽວແບບອະນຸລັກອາຊຽນ, ຊຶ່ງໄດ້ມີການຈັດຕັ້ງປະຕິບັດສຳເລັດແລ້ວໃນໜຶ່ງອາທິດທີ່ຜ່ານມາ ແລະ ເປັນການຝຶກອົບຮົມຢູ່ກັບທີ່ ກໍຄືຢູ່ທີ່ນະຄອນຫຼວງວຽງຈັນ. ໃນນີ້ໄດ້ມີການທົບທວນຄືນບັນດາເນື້ອໃນເງື່ອນໄຂຂອງມາດຕະຖານ, ເຊິ່ງປະກອບມີເກົ້າຫຼັກການ ແລະ 65 ຕົວຊີ້ບອກ. ດຳເນີນໃນການທົດລອງການປະເມີນຕົວຈິງຢູ່ພາກສະໜາມ, ຢູ່ສະຖານທີ່ທ່ອງທ່ຽວນ້ຳປຽນໂຢລະປາ. ຜູ້ເຂົ້າຮ່ວມແມ່ນຈະໄດ້ມີການຝຶກອົບຮົມວິທີການກວດສອບເອກະສານຕ່າງໆ, ຮຽນຮູ້ວິທີການຄິດໄລ່ຄະແນນ, ໂດຍໄດ້ມີການລົງເລິກສາມອົງປະກອບຄື ກິດຈະກຳການທ່ອງທ່ຽວ, ສິ່ງອຳນວຍຄວາມສະດວກ ແລະ ການບໍລິການ, ພ້ອມທັງລົງພື້ນທີ່ຕົວຈິງທີ່ສະຖານທີ່ທ່ອງທ່ຽວ ເພື່ອໃຫ້ເຂົ້າໃຈຢ່າງເລິກເຊິ່ງກ່ຽວກັບການປະເມີນ ແລະ ການແນະນຳການປັບປຸງໃຫ້ໄດ້ມາດຕະຖານ. ການຝຶກອົບຮົມໃນຄັ້ງນີ້ເປັນສ່ວນໜຶ່ງໃນການຜັນຂະຫຍາຍຍຸດທະສາດການທ່ອງທ່ຽວອາຊຽນສຳລັບປີ 2026 ຫາ 2030 ແລະ ວິໄສທັດຮອດປີ 2045 ແນໃສ່ໃນການພັດທະນາຈຸດໝາຍປາຍທາງຂອງການທ່ອງທ່ຽວອາຊຽນ ເປັນຜູ້ດຳເນີນງານທີ່ມີຄຸນນະພາບ, ມີປະສິດທິພາບ ແລະ ໄດ້ຮັບຄວາມຮັບຜິດຊອບ, ໂດຍມີຈຸດມຸ່ງໝາຍໃນການເລັ່ງໃສ່ພັດທະນາບຸກຄະລາກອນໃຫ້ມີຄວາມເຂັ້ມແຂງ, ການທ່ອງທ່ຽວແບບຍືນຍົງ, ມີສ່ວນຮ່ວມຂອງຫຼາຍພາກສ່ວນ ແລະ ສາມາດປັບຕົວເຂົ້າກັບການປ່ຽນແປງຕ່າງໆໄດ້. ພາຍຫຼັງສຳເລັດການຝຶກອົບຮົມແລ້ວ, ບັນດາຜູ້ເຂົ້າຮ່ວມໄດ້ຮັບຟັງການຢືນຢັນ ຫຼືວ່າການຢັ້ງຢືນເຖິງຜົນສຳເລັດໃນການຝຶກອົບຮົມ, ໂດຍໄດ້ຮັບການສະໜັບສະໜູນທຶນຈາກລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກອງທຶນການທ່ອງທ່ຽວອາຊຽນ ແລະ ສະໜັບສະໜູນທາງດ້ານວິຊາການຈາກເຄືອຂ່າຍການທ່ອງທ່ຽວການອະນຸລັກອາຊຽນ. ການຝຶກອົບຮົມແມ່ນຈະໄດ້ຈັດຂຶ້ນເປັນເວລາ 2 ວັນຈຶ່ງຈະສຳເລັດ.